ເອົາ ມື້ນີ້ກໍອອກເລາະທົ່ງຫາຢູ່ຫາກິນຄືເກົ່າອີກພີ່ນ້ອງ. ມື້ນີ້ມາຫາເລາະຄົວຫອຍ ຄົວຫອຍຂົມ ຫຼືວ່າຫອຍຈູບພີ່ນ້ອງ ວ່າຊິໝານຫຼືບໍ່. ເອົາ ໄປລຸ້ນນຳກັນເບິ່ງ. ຍ່າງກໍມີ. ໂອ້ຍ ໜ່ວຍນ້ອຍໆນະພີ່ນ້ອງ ໝານໜ່ວຍນ້ອຍກ່ອນລະ ຕິດແຕກເຫີບ. ໝານແລ້ວ ໝານແລ້ວ. ຫອຍເນົ່າກໍມີ. ໂອ້ຍ ຫອຍເນົ່າຕິ ຫອຍເນົ່າບໍ່? ໂອ້ ຫອຍເນົ່າ. ໂອ້ ໝານນະ ໝານນະ ຢູ່ບ່ອນດຽວຫຼາຍເນາະ. ຫອຍກຳລັງເຂົ້າປັກພີ່ນ້ອງເອີຍ ນ້ຳມັນກໍແຫ້ງ ພໍໄດ້ກິນຢູ່. ຫອຍຕຸ້ຍດີເດ້ເຂົ້າປັກ ມັນຊິອ້ວນ ແລະຊິມີໄຂ່ພີ່ນ້ອງເອີຍ ຫອຍເຂົ້າປັກ. ໂອ້ຍ ກໍໄດ້ 10 ໜ່ວຍບໍ່ນີ້. ອາກາດກໍຮ້ອນອົບເອົ້າພີ່ນ້ອງ ອາກາດຮ້ອນແຮງມື້ນີ້. ເຄີຍມາຂຸດອຽນປີກາຍພີ່ນ້ອງ ຂຸດອຽນກໍໄດ້ຫຼາຍຢູ່. ມັນກໍເຂົ້າປັກ ເກັບເອົາ. ດູບໍ່? ໂອ້ ໜ່ວຍໃຫຍ່ ມັນເຂົ້າປັກພີ່ນ້ອງເອີຍ ໃຫຍ່ ໜ່ວຍໃຫຍ່. ໂອ້ ຕົວນັ້ນ. ຍັງລອຍຢູ່ ຫອຍຈູບ ຫອຍຂົມ. ຍັງບໍ່ເຂົ້າປັກນີ້. ເອົ້າ ໃສ່ລະ. ອູ້ ໃໝ່ໆ ນີ້ ພໍໄດ້ກິນພີ່ນ້ອງເອີຍ. ໄດ້ຫຼາຍເຕີບ ພໍໄດ້ອອມ.